ບໍລິສັດກຸ່ມຄຳໄພສະໜັບ ໄດ້ຈັດກິດຈະກຳປູກຕົ້ນໄມ້ ເພື່ອສ້າງຂະບວນການຕ້ອນຮັບວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ ທັງເປັນການເພີ່ມເນື້ອທີ່ສີຂຽວ ແລະ ຮັກສາສະພາບແວດລ້ອມຂອງປະເທດເຮົາ. ພິທີປູກຕົ້ນໄມ້ໄດ້ຈັດຂຶ້ນວັນທີ 1 ມິຖຸນາ 2026 ຢູ່ແຫຼ່ງທ່ອງທ່ຽວຕາດຊອນ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຄຳໄພ ສົມຊະນະ ປະທານກຸ່ມບໍລິສັດຄຳໄພສະໜັບ, ມີພະນັກງານວິຊາການພາຍໃນບໍລິສັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ມີຫຼາຍຊະນິດ, ປະກອບມີຕົ້ນລຳໄຍຈຳນວນ 3,111 ເບ້ຍ, ຕົ້ນໝາກພ້າວຫອມຈຳນວນ 1,111 ເບ້ຍ, ຕົ້ນພະຍອມ 1,111 ເບ້ຍ, ຫົວດຸກເດື່ອຈຳນວນ 11 ຕົ້ນ ແລະ ເບ້ຍໄມ້ອື່ນໆອີກຈຳນວນໜຶ່ງ. ມັກໝົດຈິດໝົດໃຈທັງຊີວິດຫັ້ນແຫຼະເນາະ ປູກຕົ້ນໄມ້ແຕ່ 1990 ມາ ມາຮອດ 2026 ນີ້ກໍຖືວ່າເປັນເວລາຫຼາຍປີພໍສົມຄວນ 36 ປີເນາະ. ແລ້ວມື້ນີ້ ວັນທີ 1 ເດືອນ 6 2026 ນີ້ ຂ້າພະເຈົ້າຜ່ານມາກໍແມ່ນປູກຕົ້ນໄມ້ໄດ້ຫຼາຍລ້ານຕົ້ນເນາະ ໄມ້ສັກ ໄມ້ດູ່ ໄມ້ຂະຍຸງ ໄມ້ເກດສະໜາ ໄມ້ອື່ນໆ ກໍສາມາດເຂົ້າໂຮງເລື່ອຍໂຮງຊອຍມາເຮັດເຟີນິເຈີໄດ້ແລ້ວ. ແຕ່ຂ້າພະເຈົ້າກໍບໍ່ໄດ້ຕັດຈັກລຳຈັກຕົ້ນເທື່ອ. ແລ້ວສ່ວນໄມ້ໃຫ້ໝາກ ໄມ້ໃຫ້ຜົນນີ້ກໍຍັງບໍ່ທັນໄດ້ປູກ, ປູກຫຼິ້ນໆເລັກໆນ້ອຍໆເນາະ. ແລ້ວບັດນີ້ຂ້າພະເຈົ້າຄິດວ່າ ໄມ້ເສດຖະກິດກໍປູກຫຼາຍແລ້ວເນາະ, ແຕ່ກໍຍັງສືບຕໍ່ປູກໄປເລື້ອຍໆ. ແຕ່ມາປູກໄມ້ໃຫ້ໝາກບັດນີ້ ເປັນຕົ້ນໝາກລຳໄຍ ສຽບຍອດລຳໄຍຈຳໂບ້ພັນດີເນາະ 3,111 ຕົ້ນ, ລາຍການທີໜຶ່ງຄືຢູ່ໃນປ້າຍ. ອັນນີ້ຂ້າພະເຈົ້າຊິເນັ້ນ ອັນນີ້ແມ່ນປູກໃສ່ແລວທາງເຂົ້າທ່ອງທ່ຽວທຳມະຊາດນ້ຳຕົກຕາດຊອນ ແດນຫົງ ພູສູງ ສວນອຸທິຍານ ພຶກສາຊາດຊຸມຊົນສະມາຄົມອາຊຽນເຮົາ ຢູ່ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ສປປ ລາວ. ແລະ ຊ້າຍມືຂວາມືເສັ້ນໃຫຍ່ ເສັ້ນເມນ ເສັ້ນຫຼັກ ແລະ ທາງຫ້ອມທາງຊອຍ ແລະ ຈິປູກດ້ວຍຕົ້ນພະຍອມນີ້ປະກົບໃສ່ເສັ້ນທາງ ຊ້າຍມືຂວາມືຈະຫ່າງກັນ 5 ແມັດບໍ 6 ແມັດ. ແລ້ວອີກ 3 ປີເພິ່ນຈະອອກດອກງາມທີ່ສຸດເລີຍ ປະດັບໃສ່ທ່ອງທ່ຽວເຮົາ ປະດັບໃສ່ໄມ້ກິນໝາກເຮົານີ້ເນາະ. ແລະ ສະນັ້ນ ແຂກຄົນເຂົ້າມາທ່ອງທ່ຽວເຮົານີ້ຖືວ່າຄົບວົງຈອນເນາະ ມາແລ້ວມີຄວາມສຸກ ອາຫານປາກ ອາຫານຕາແມ່ນຢູ່ນີ້ເບິດ ຢາກວ່າຊັ້ນ. ແລ້ວກໍຄືຂ້າພະເຈົ້າມີຫຼາຍຜູ້ຫຼາຍໝື່ນທີ່ປູກປ່າໄມ້ເປັນໄມ້ເສດຖະກິດທັງໝົດເດ້. ແລ້ວໝື່ນຜູ້ເງິນ ຢາກໄດ້ເງິນກໍຂາຍໄມ້ຫັ້ນມາຊື້ເງິນເນາະ. ເອົາ ຢາກໄດ້ເງິນກໍຂາຍໄມ້ຫັ້ນ ຢາກໄດ້ຄຳກໍຂາຍໄມ້ຫັ້ນມາເປັນຄຳ. ແລ້ວສະນັ້ນຂາຍກໍຕ້ອງຕັດຕົ້ນໜຶ່ງ ຕ້ອງປູກແທນໃຫ້ປູ່ ໃຫ້ພໍ່ເຖົ້າ ໃຫ້ຍ່າ 10 ຕົ້ນ ຈັ່ງໃຫ້ຕັດໄດ້ ຈັ່ງເປັນເງິນໄດ້ ຈັ່ງເປັນຄຳໄດ້. ຖ້າບໍ່ຕັດ ຕັດແລ້ວຈະມີແຕ່ຕັດຂອງພໍ່ຂອງປູ່ ບໍ່ປູກແທນ ແມ່ນບໍ່ໄດ້ເນາະ. ແລ້ວມື້ນີ້ກໍໝາຍຄວາມວ່າຄືແນວນັ້ນລະ ດີໃຈເນາະ ກໍຄືແນວນີ້ແຫຼະ. ລວມແລ້ວ ຕົ້ນໝາກລຳໄຍ ໝາກພ້າວ ຕົ້ນພະຍອມ ລວມເຂົ້າກັນສາມຢ່າງນີ້ກໍ 5,000 ກວ່າຕົ້ນໄດ໋ ບໍ່ແມ່ນໜ້ອຍ. ຈຸດປະສົງຂອງການປູກຕົ້ນໄມ້ໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການປະກອບສ່ວນໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ, ທັງເປັນການປະກອບສ່ວນໃນການຟື້ນຟູປ່າໄມ້ ແລະ ເພື່ອເພີ່ມເນື້ອທີ່ການປົກຄຸມຂອງປ່າໄມ້ໃຫ້ໄດ້ຕາມຄາດໝາຍຂອງລັດຖະບານ ທີ່ວາງຄາດໝາຍປູກປ່າໃຫ້ໄດ້ 70 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ. ເປັນການປູກຈິດສຳນຶກໃຫ້ຄົນຮຸ່ນຫຼັງ, ໂດຍສະເພາະແມ່ນເດັກນ້ອຍ ແລະ ເຍົາວະຊົນ ໃຫ້ຮັກທຳມະຊາດ ແລະ ເຫັນໄດ້ຄຸນປະໂຫຍດຂອງປ່າໄມ້, ແກ້ໄຂບັນຫາສິ່ງແວດລ້ອມເພື່ອຫຼຸດຜ່ອນຜົນກະທົບຈາກການປ່ຽນແປງສະພາບພູມອາກາດ, ປ້ອງກັນການເຊາະເຈື່ອນຂອງໜ້າດິນ ແລະ ຮັກສາແຫຼ່ງນ້ຳ, ເພື່ອວາງຮາກຖານໃຫ້ແກ່ການນຳໃຊ້ຊັບພະຍາກອນທຳມະຊາດຢ່າງຍືນຍົງ ແລະ ໃຫ້ຄົນຮຸ່ນໃໝ່ໄດ້ເຫັນຄວາມສຳຄັນຂອງຊັບພະຍາກອນສີຂຽວ, ກໍຄືການຊ່ວຍຟື້ນຟູຄວາມອຸດົມສົມບູນໃຫ້ແກ່ລະບົບນິເວດປ່າໄມ້ຢູ່ປະເທດເຮົາ. ມື້ນີ້